ປີໃໝ່ລາວປີນີ້ ຈະບໍ່ມີການແຫ່ພະພຸດທະຮູບຢູ່ເຂດເມືອງຈັນທະບູລີ, ເຊິ່ງເນື່ອງຈາກວ່າເສັ້ນທາງມີການປັບປຸງກໍ່ສ້າງ. ສ່ວນການສະເຫຼີມສະຫຼອງແມ່ນເນັ້ນໜັກການຮັກສາຮີດຄອງປະເພນີອັນດີງາມຂອງຊາດ. ອີກບໍ່ພໍເທົ່າໃດວັນກໍຈະເຖິງງານສະເຫຼີມສະຫຼອງບຸນປີໃໝ່ລາວແລ້ວ, ເຊິ່ງປີນີ້ແມ່ນກົງກັບວັນທີ 14 ຫາ 16 ເມສາ ພ.ສ. 2567. ທ່ານ ແສງສາທິດ ພິນເມືອງ ຫົວໜ້າຫ້ອງວ່າການເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນພວກເຮົາວ່າ ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ເມືອງຈັນທະບູລີແມ່ນຈະເນັ້ນໜັກການຮັກສາຮີດຄອງປະເພນີອັນດີງາມຂອງຊາດ ທີ່ໄດ້ປະຕິບັດກັນມາ, ໂດຍໃນປີນີ້ຈະບໍ່ມີການແຫ່ພະພຸດທະຮູບຢູ່ເສັ້ນທາງວັດອິນແປງ ອົງຕື້ ເສັ້ນທາງແຄມຂອງຄືດັ່ງທຸກປີຜ່ານມາ, ເນື່ອງຈາກເສັ້ນທາງດັ່ງກ່າວມີການປັບປຸງກໍ່ສ້າງພື້ນຖານໂຄງລ່າງ, ແຕ່ກໍຈະມີການຄອບຄວາຍອັນເຊີນພະພຸດທະຮູບຄູ່ບ້ານຄູ່ເມືອງ ລົງໃຫ້ຫົດສົງຢູ່ຕາມວັດວາອາຮາມໃນທົ່ວເມືອງ ຕາມຮີດຄອງປະເພນີທີ່ເຄີຍປະຕິບັດມາ, ພ້ອມໄດ້ວາງແຜນວຽກງານປ້ອງກັນເພື່ອໃຫ້ປະຕິບັດຕາມລະບຽບແຈ້ງການຂອງຂັ້ນເທິງວາງອອກຢ່າງເຄັ່ງຄັດ. ເຊິ່ງເມືອງຈັນທະບູລີພວກເຮົາ ໄລຍະຜ່ານມາກໍເປັນເມືອງໜຶ່ງ ເປັນຈຸດສຸມໃຈກາງໃນການຈັດງານດັ່ງກ່າວນີ້. ເນື່ອງຈາກວ່າໄລຍະຜ່ານມາແມ່ນພວກເຮົາຕ້ອນຮັບປີທ່ອງທ່ຽວລາວ, ການຈັດກິດຈະກຳການຫຼິ້ນບຸນປີໃໝ່ນີ້ແມ່ນມີຫຼາຍພາກສ່ວນເຂົ້າຮ່ວມ, ໂດຍສະເພາະກໍຄືທາງການນຳນະຄອນຫຼວງ ແລະ ບັນດາເມືອງອ້ອມຂ້າງນະຄອນຫຼວງວຽງຈັນນີ້ໄດ້ເຂົ້າຮ່ວມໃນການແຫ່ພະພຸດທະຮູບ, ໃນການຫົດສົງຢູ່ເຂດກຸ່ມໜຶ່ງວັດຈັນ ຄືຖະໜົນເສດຖາທິລາດ. ແຕ່ໃນປີນີ້ເນື່ອງຈາກມີການກໍ່ສ້າງພື້ນຖານໂຄງລ່າງຢູ່ຖະໜົນດັ່ງກ່າວ ເຮັດວ່າອາດຈະບໍ່ມີຄວາມສຳເລັດ ຫຼືວ່າສຳເລັດກໍຍັງບໍ່ທັນເປັນລະບຽບຮຽບຮ້ອຍດີເທົ່າທີ່ຄວນ. ສະນັ້ນທາງເມືອງກໍຄືທາງນະຄອນຫຼວງເພິ່ນໄດ້ມີແຈ້ງການໃຫ້ພວກເຮົາຈັດໃນເປັນຂະໜາດນ້ອຍຕາມຮີດຄອງປະເພນີ ໂດຍມີການຄອບຄວາຍ ແລ້ວກະເອົາເຊີນພະພຸດທະຮູບລົງຫົດສົງຢູ່ທີ່ວັດອົງຕື້, ວັດອິນແປງ, ວັດສີສະເກດ ແລະ ວັດອື່ນໆ ຂອບເຂດທົ່ວເມືອງຈັນທະບູລີຂອງພວກເຮົານີ້. ການຈັດງານນີ້ແມ່ນພວກເຮົາຈະໄດ້ມີຂັ້ນເມືອງໄດ້ຈັດຢູ່ ມີຢູ່ຖະໜົນແຫ່ງບຸນ ແລ້ວກະຟາມໄຊແຄມຂອງ ແລ້ວກະຢູ່ເຂດຫໍວັດທະນະທຳ ແລ້ວກະຖະໜົນຂຸນບົວລົມ ແລະ ອີກປະຊາຊົນຈຳນວນໜຶ່ງກໍແມ່ນໄດ້ຈັດຢູ່ເຂດຖະໜົນສາມແສນໄທ ຂອບເຂດບ້ານອະນຸ. ຊຶ່ງປະຊາຊົນດັ່ງກ່າວແມ່ນເຄີຍຈັດ ແລະ ສັງສັນກັນມາເປັນເວລາດົນນານຫັ້ນແຫຼະ. ອັນນີ້ເປັນຮີດຄອງປະເພນີທີ່ເຂົາເຈົ້າເປັນມື້ນັດພົບຍາດຕິພີ່ນ້ອງ ເພື່ອນມິດສະຫາຍຢູ່ຈຸດດັ່ງກ່າວ. ເຈົ້າ, ອັນນັ້ນກໍແມ່ນສະພາບໂດຍລວມຂອງເມືອງຈັນທະບູລີຂອງເຮົາ. ຕໍ່ກັບບັນຫາເລື່ອງວຽກງານປ້ອງກັນ ຫຼື ວຽກງານຂໍ້ຫ້າມຕ່າງໆ ແມ່ນພວກເຮົາກໍໄດ້ປະຕິບັດຕາມແຈ້ງການຂອງ ປກສ ນະຄອນຫຼວງວຽງຈັນຢ່າງເຂັ້ມງວດ. ອີກບັນຫາໜຶ່ງ ກຳລັງ ປກສ ຂອງເມືອງເຮົາກໍແມ່ນໄດ້ຈັດກະກຽມການລະບາຍລົດຢູ່ຈຸດທີ່ແອອັດໃນໄລຍະຜ່ານມາຫັ້ນ ຖືວ່າພວກເຮົາກໍໄດ້ມີວາງແຜນເປັນຢູ່ສາມຈຸດໃຫຍ່ຢູ່ຂອບເຂດເມືອງຈັນທະບູລີຂອງເຮົາ ແລະ ນອກນັ້ນກໍຍັງໄດ້ມອບໃຫ້ບັນດາ ປກສ ກຸ່ມບ້ານປະຈຳຢູ່ແຕ່ລະບ້ານແຕ່ລະເຂດ ຮັບຜິດຊອບຂອບເຂດຂອງ ທ່ານ ແສງສາທິດ ພິນເມືອງ ຍັງໄດ້ກ່າວຕື່ມວ່າ ໃນການຈັດຕັ້ງສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2567 ຂອງເມືອງຈັນທະບູລີໃນປີນີ້ ແມ່ນໄດ້ກຳນົດຢູ່ໃນສອງຈຸດຄື ຈຸດທີໜຶ່ງ ຢູ່ຖະໜົນແຫ່ງບຸນ ເລີ່ມແຕ່ວັນທີ 12 ຫາ 16 ເມສາ ແມ່ນຈະມີກິດຈະກຳຫຼາຍຢ່າງ ເປັນຕົ້ນ ຈະຈັດພິທີເປີດກິດຈະກຳສະເຫຼີມສະຫຼອງ ຈັດຂຶ້ນໃນວັນທີ 13 ເມສາ ຈະມີການສະແດງສິລະປະໂຊແຄນລາວທີ່ເປັນມໍລະດົກໂລກ, ສະແດງກາຍະສິນ, ເປີດການຊື້ຂາຍອາຫານ, ຫົດນ້ຳ ແລະ ອື່ນໆ. ສ່ວນຈຸດທີສອງ ຢູ່ສວນເຈົ້າອະນຸວົງ ຈະມີການຈັດງານຂາຍອາຫານເຂດຫຼັກທຸງຜາມໄຊ ຄືດັ່ງທຸກໆປີຜ່ານມາ. ຈຸດຕົບພະທາດຊາຍນັ້ນແມ່ນພວກເຮົາໄດ້ມອບໃຫ້ແຕ່ລະວັດເນາະ, ໂດຍສະເພາະວັນທີ 13 ແມ່ນພວກເຮົາໄດ້ອັນເຊີນພະລົງເພື່ອຫົດສົງຢູ່ວັດອົງຕື້, ວັດອິນແປງ ແລ້ວກະວັດມີໄຊ ແລ້ວກະວັດຫາຍໂສກ, ທຸກໆວັດທີ່ຢູ່ໃນຂອບເຂດຫັ້ນ. ມື້ທີສອງກໍແມ່ນພວກເຮົາຈະໄດ້ມີການຫຼິ້ນການຕົບພະຊາຍຢູ່ຕາມຂອບເຂດວັດຄວາມຮັບຜິດຊອບ. ອັນນີ້ແມ່ນຖືວ່າພວກເຮົາຈະຈັດຕາມຮີດຄອງປະເພນີ, ຈະບໍ່ໄດ້ຈັດເປັນທາງການໃຫຍ່ເນາະ, ອີງໃສ່ຄວາມສາມາດ ແລະ ຈຸດພິເສດຂອງແຕ່ລະບ້ານ ແຕ່ລະທ້ອງຖິ່ນໃນຈັດຕັ້ງປະຕິບັດ. ຕ່ວ່າສິ່ງສຳຄັນກໍແມ່ນພວກເຮົາໃຫ້ຮັກສາໄດ້ເລື່ອງຮີດຄອງປະເພນີທີ່ສືບທອດກັນມາຕັ້ງແຕ່ດົນນານຫັ້ນແຫຼະເຈົ້າ. ໃນການຫຼິ້ນບຸນປີໃໝ່ນີ້ ກໍອີກເທື່ອໜຶ່ງກໍຂໍຝາກເຖິງພໍ່ແມ່ປະຊາຊົນຊາວເມືອງຈັນທະບູລີ ແລະ ປວງຊົນລາວທັງຊາດ ທີ່ຈະມາທ່ຽວຫຼິ້ນໃນຂອບເຂດເມືອງຈັນທະບູລີນີ້ ໜຶ່ງກໍໃຫ້ເອົາໃຈໃສ່ປະຕິບັດຕາມລະບຽບຂໍ້ຫ້າມຂອງຂັ້ນເທິງວາງອອກ ໂດຍສະເພາະກໍຄືແຜນຂອງນະຄອນຫຼວງ ແລ້ວກະຂອງ ປກສ ນະຄອນຫຼວງ ຂອງທາງແຜນຂອງເມືອງຂອງເຮົາ. ກ່ອນຈະອອກບ້ານ ກະຝາກເຖິງພໍ່ແມ່ປະຊາຊົນເອົາໃຈໃສ່ເບິ່ງແຍງບັນຫາເລື່ອງຟືນໄຟ ເພາະໄລຍະດັ່ງກ່າວກໍເປັນຂອບເຂດຮ້ອນ. ການມາທ່ຽວຫຼິ້ນກະໃຫ້ຕັກເຕືອນລູກຫຼານ ລະມັດລະວັງການດື່ມກິນເກີນຂອບເຂດເນາະ ອາດໃຫ້ພາເກີດອຸບັດຕິເຫດຕາມທ້ອງຖະໜົນໄດ້. ນອກນັ້ນກໍໃຫ້ການຮ່ວມມືກັບເຈົ້າໜ້າທີ່ຂອງເມືອງພວກເຮົາ ທີ່ໄດ້ປະຈຳຢູ່ແຕ່ລະເສັ້ນທາງ ແຕ່ລະບ້ານ ເພື່ອອຳນວຍຄວາມສະດວກ ແລະ ຂັບຊົນໃນບັນຫາດັ່ງກ່າວຫັ້ນ. ເນື່ອງຈາກໃນໂອກາດບຸນປີໃໝ່ລາວທີ່ໃກ້ຈະມາເຖິງນີ້, ທ່ານຫົວໜ້າຫ້ອງວ່າການເມືອງຈັນທະບູລີ ໄດ້ກ່າວອວຍພອນໄຊອັນປະເສີດມາຍັງການນຳພັກລັດ, ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາປະເທດຊາດໃຫ້ພັດທະນາເຂັ້ມແຂງ, ອວຍພອນໃຫ້ປະຊາຊົນຊາວນະຄອນຫຼວງວຽງຈັນ ແລະ ຊາວເມືອງມີສຸຂະພາບແຂງແຮງ, ມີຄວາມສຸກຮັ່ງມີ, ພ້ອມທັງຝາກໃຫ້ຫຼິ້ນບຸນປີໃໝ່ຢ່າງມີສະຕິລະມັດລະວັງ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ, ປະຕິບັດຕາມຂໍ້ຫ້າມລະບຽບການຢ່າງເຂັ້ມງວດ ແລະ ສະເຫຼີມສະຫຼອງບຸນປີໃໝ່ລາວຢ່າງມ່ວນຊື່ນ.